ລ່າສຸດພີ່ນ້ອງ ມະນຸດຖ້ຳລາວບໍ່ຮູ້ຈັກຝຸ່ນ PM 2.5 ພີ່ນ້ອງ ມີສາວລາວຄົນໜຶ່ງ ຫຼື ມີເອື້ອຍຄົນໜຶ່ງ ເພິ່ນໄດ້ອອກມາເຮັດຄລິບມາບອກພີ່ບອກນ້ອງທາງ ສປປ ລາວ ວ່າໃຫ້ໃຊ້ຊີວິດຈັ່ງໃດ ເພາະວ່າເກີດຝຸ່ນ PM 2.5 ກໍຄວນໃສ່ໜ້າກາກປິດປາກ ຫຼືວ່າປິດຈະມູກ ກ່ອນຊິອອກເຮັດກິດຈະກຳກາງແຈ້ງ ຫຼືວ່າໄປໄຮ່ໄປສວນ ຫຼືວ່າເດີນທາງໄປໃສຈັ່ງຊີ້ພີ່ນ້ອງ ຄວນມີໜ້າກາກອະນາໄມປິດຈະມູກເນາະພີ່ນ້ອງເນາະ. ແຕ່ວ່າມະນຸດຖ້ຳບອກວ່າ ລາວນີ້ກໍ່ຄວາມວຸ່ນວາຍວ່າຊັ້ນ. ພີ່ນ້ອງ ອັນນີ້ບ່າວເຕພົນກໍບໍ່ເຂົ້າໃຈເນາະ. ຄົນຄິດດີທຳດີ ບອກຜູ້ອື່ນໃນສິ່ງທີ່ດີໆ ກັບຖືກປະນາມ ກັບຖືກໂດນຕໍ່ວ່າ. ຄວາມຄິດຂອງມະນຸດຖ້ຳລາວພີ່ນ້ອງ ໄມ່ຮູ້ຈັກກັບຄຳວ່າຝຸ່ນ PM 2.5 ພີ່ນ້ອງ. ດຽວເຮົາໄປຟັງສິ່ງທີ່ເອື້ອຍເພິ່ນນຳສະເໜີ ແລະ ສິ່ງທີ່ມະນຸດຖ້ຳນີ້ຕໍ່ວ່າເພິ່ນເນາະ. ພີ່ນ້ອງໄປຟັງຄລິບນຳກັນ ຟັງຄລິບໃຫ້ຈົບແລ້ວ ພີ່ນ້ອງຄິດເຫັນຈັ່ງໃດເນາະພີ່ນ້ອງ. ດຽວມາເວົ້າມາຄຸຍກັນເນາະພີ່ນ້ອງ ແລ້ວກໍຢ່າລືມຄອມເມັນກັນເຂົ້າມາພີ່ນ້ອງ ເພື່ອສະແດງຄວາມຄິດຄວາມເຫັນເນາະ. ບ່າວເຕພົນກໍຊິໄດ້ອ່ານຂ່າວບອກມະນຸດຖ້ຳນຳວ່າຝຸ່ນ PM 2.5 ມັນຄືອີ່ຫຍັງ ກໍຊິໄດ້ບອກພີ່ນ້ອງເນາະ. ເພາະວ່າສົງສານພີ່ນ້ອງ ໄດ້ເກີດມາເປັນຄົນທັງທີກໍບໍ່ຮູ້ຈັກຄຳວ່າຝຸ່ນ PM 2.5 ມັນຄືອີ່ຫຍັງເນາະພີ່ນ້ອງເນາະ. ທຸກຄົນ ດຽວເຮົາໄປຟັງຄລິບນຳກັນເດີພີ່ນ້ອງ ຕົ້ນສະບັບພີ່ນ້ອງ. ຟັງນຳກັນ. ພາບຖ່າຍຈາກນະຄອນຫຼວງວຽງຈັນກັບຫຼວງພະບາງ ລ່າສຸດຝຸ່ນ PM 2.5 ໃນປະເທດລາວ ຖືວ່າຍັງຢູ່ໃນຂັ້ນວິກິດ ແລະ ເປັນອັນຕະລາຍຕໍ່ຊີວິດຮ່າງກາຍຂອງມະນຸດເຮົາພວກເຈົ້າ. ເພຈດັງໆໃນລາວຫຼາຍເພຈ ເພິ່ນໄດ້ອອກມາແຈ້ງເຕືອນ ຫຼືວ່າລາຍງານໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົາ ຄັນໃຜຄິດຊິເຮັດກິດຈະກຳກາງແຈ້ງ ຫຼືວ່າອອກຈາກເຮືອນໄປເຮັດວຽກເຮັດງານ ເພິ່ນແນະນຳໃຫ້ໃສ່ຜ້າປິດປາກຢ່າງດີ ຫຼືວ່າຜ້າປິດປາກແບບໄດ້ມາດຕະຖານ. ອັນນີ້ຄືເພິ່ນແຈ້ງການ ຫຼືວ່າລາຍງານອອກມາ ຢາກໃຫ້ປະຊາຊົນເຮັດແບບນັ້ນ. ຄັນໃຜຄິດວ່າມັນຖືເບົາ ຫຼືວ່າເປັນເລື່ອງປົກກະຕິ ຄິດຜິດພວກເຈົ້າ. ປະເທດໄທລ່າສຸດກວດພົບເດັກນ້ອຍຜູ້ໜຶ່ງອາຍຸ 19 ປີ ເປັນປອດອັກເສບຢ່າງຮຸນແຮງຢູ່ທີ່ຈັງຫວັດຊຽງໃໝ່ ເກີດຈາກຝຸ່ນ PM 2.5 ເຂົ້າມາທຳລາຍປອດ. ອັນນີ້ຄືຖືວ່າເປັນອັນຕະລາຍຕໍ່ຊີວິດຄົນເຮົາເດີພວກເຈົ້າເດີ. ຝຸ່ນນີ້ເບິ່ງຄືຈັ່ງວ່າບໍ່ມີ ແຕ່ວ່າອັນທີ່ຈິງມັນມີຫຼາຍຂະໜາດເລີຍ. ມັນເປັນຕາຢ້ານເດ້ພວກເຈົ້າ ຝຸ່ນ PM 2.5 ເນາະ. ເພາະວ່າປະເທດເຮົາກໍບໍ່ເຄີຍມີປີໃດທີ່ວ່າມັນຫຼາຍເຖິງຂະໜາດນີ້ ຫຼາຍເອົາແທ້ເອົາວ່າ ຫຼາຍຈົນເປັນຕາຢ້ານ. ບອກ ອັດຄລິບບອກວ່າຝຸ່ນ PM 2.5 ໃນປະເທດລາວຫຼາຍແຮງ. ຜູ້ນີ້ເພິ່ນບອກວ່າຂ້ອຍກໍ່ຄວາມວຸ່ນວາຍ ສ້າງຄວາມບໍ່ສະຫງົບວ່າຊັ້ນ. ສົງໄສຝຸ່ນ PM 2.5 ເຂົ້າໄປເຈາະກິນສະໝອງເຈົ້າເບິດແລ້ວແຫຼະ. ກູເບິ່ງຊົງຄືຄັກເຕີບຢູ່ ຄັກເຕີບຢູ່. ການເມັ້ນແບບນີ້ຮູ້ເລີຍ ສຸດຍອດ. ເຈົ້າຫັ້ນກໍໄດ້ກໍ່ຄວາມວຸ່ນວາຍ ຕາຍຫ່າຫຍັງກໍຫຼາຍ ກໍຫຼາຍອີ່ຫຼີນັ້ນແຫຼະ. ນີ້ແຫຼະພໍ່ແມ່ພີ່ນ້ອງເນາະ ຄືມະນຸດຖ້ຳນີ້ຢູ່ໃນລາວບ້ານຂ້ອຍນີ້ຫຼາຍແຮງເດ້ ມັນຍັງບໍ່ສູນພັນເດ້ພີ່ນ້ອງ. ຄືສິ່ງທີ່ເອື້ອຍລາວນຳສະເໜີ ສິ່ງທີ່ເອື້ອຍລາວເວົ້າໃນຄລິບນີ້ ກໍຕ້ອງຂໍອະນຸຍາດເອື້ອຍເດີເນາະ ຂໍອະນຸຍາດທີ່ເອົາຄລິບມານຳສະເໜີຕໍ່ ກໍເປັນຜົນການດີເດ້ ອອກມາເຕືອນສະຕິຄົນວ່າ ຍົກປະເດັນຢ່າງເຊັ່ນ ປະເທດໄທ ຕວດພົບເດັກທີ່ເກີດໂລກນະ ລະບົບທາງເດີນຫາຍໃຈ ຫຼືວ່າປອດເນາະພີ່ນ້ອງເນາະ. ຄືສູດດົມເຂົ້າໄປຫຼາຍໆນີ້ ມັນມີຜົນທາງຂ້າງໃນຂອງເຮົາເນາະ. ອັນນີ້ຄືເຮົາເຂົ້າໃຈດີ ແຕ່ວ່າມະນຸດຖ້ຳນີ້ບໍ່ເຂົ້າໃຈເດ້ພີ່ນ້ອງ ບອກວ່າກໍ່ຄວາມວຸ່ນວາຍວ່າຊັ້ນພີ່ນ້ອງ. ວຸ່ນວາຍຈັ່ງໃດ? ເຂົານຳສະເໜີ ເຂົາເຕືອນເນາະ ເພາະວ່າມັນກໍມີອີ່ຫຼີເນາະ ຢູ່ວຽງຈັນ ຢູ່ຫຼວງພະບາງ ມັນກໍເປັນຝຸ່ນ. ແຕ່ວ່າມະນຸດຖ້ຳນີ້ຊິບໍ່ຮູ້ວ່າຝຸ່ນ PM ນີ້ມັນຄືຫຍັງຫັ້ນນະພີ່ນ້ອງ ກໍຊິຄິດວ່າມັນເປັນໝອກທຳມະດາພີ່ນ້ອງ ເພາະວ່າມະນຸດຖ້ຳຊິຮູ້ຈັກແຕ່ໝອກເດ້ພີ່ນ້ອງ. ໝອກລົງຈັ່ງຊີ້ ໝອກຕົກ ມັນມືດຈັ່ງຊີ້ ກໍຊິວ່າໝອກລົງໄດ໋ນີ້ເນາະ. ທັງທີ່ຈິງນະ ເດືອນ 5 ແດດຮ້ອນ ຫົວກໍຊິແຕກ ໝອກໃນໃສມັນຊິໄປລົງພີ່ນ້ອງ ມັນບໍ່ແມ່ນລະດູໜາວເນາະ ມັນລະດູຮ້ອນ. ແຕ່ວ່າມະນຸດຖ້ຳນັ້ນບໍ່ຮູ້ຈັກພີ່ນ້ອງ ຮູ້ຈັກແຕ່ແດດ ແຕ່ຝົນ ແຕ່ລົມພີ່ນ້ອງ ຝຸ່ນ PM ບໍ່ຮູ້ຈັກ. ປູ້ ພີ່ນ້ອງ ແນະນຳລູກຫຼານໃຫ້ຊື້ປາແຊລມອນໃຫ້ລາວກິນຫຼາຍໆແດ່ເດີ ປາທະເລເນາະ ເນັ້ນປາທະເລໃຫ້ລາວກິນແດ່ ຊິໄດ້ບຳລຸງຂ້າງໃນຫັ້ນນະ. ເປັນຫ່ວງອີ່ຫຼີເດ້ນີ້ ຈັ່ງຈະມາບອກເນາະ. ອັນນີ້ກໍແບບວ່າ ນີ້ ຂ້ອຍຊິໃຫ້ເຈົ້າເບິ່ງຂ່າວນີ້ເດີ. ມາເບິ່ງຂ່າວນີ້ ມະນຸດຖ້ຳເອີຍເນາະ. ຂ້ອຍຊິອ່ານຂ່າວສູ່ເຈົ້າຟັງໄດ໋ບາດນີ້ໄດ໋ເນາະ ຊິອ່ານຂ່າວສູ່ເຈົ້າຟັງເດີ. ເພາະວ່າເຮັດຈັ່ງໃດລະ ຮູ້ສຶກວ່າອາການນີ້ຊິໜັກໜ່ວງຮຸນແຮງຂຶ້ນແລ້ວເນາະພີ່ນ້ອງເນາະ ຈົນບໍ່ຮູ້ຈັກວ່າຝຸ່ນ PM ຄືຫຍັງເນາະພີ່ນ້ອງ. ປ້າ ນີ້ໆ ຂ້ອຍຊິອ່ານຂ່າວເດີ. ຂ່າວລາວພັດທະນາເນາະ ເພຈນີ້ເນາະພີ່ນ້ອງເນາະ ເພິ່ນວ່າເດ້ ເມືອງສີໂຄດຕະບອງ ເພິ່ນວ່າເຮັດບົດບັນທຶກ ເຈົ້າຟັງດີໆເດີ ບົດບັນທຶກປັບໃໝຜູ້ທີ່ຈູດຕໍເຟືອງເນາະ. ເພິ່ນບໍ່ໄດ້ໃຫ້ຈູດຕໍເຟືອງຍາມນີ້ນັ້ນ ຄືມັນເຮັດໃຫ້ເກີດມົນລະພິດ. ເຂົ້າໃຈບໍ່? ເຂົ້າໃຈຄຳວ່າມົນລະພິດບໍ່ເນາະ? ດຽວຊິອະທິບາຍສູ່ຟັງ ຢ້ານວ່າບໍ່ເຂົ້າໃຈເນາະ. ຈູດຕໍເຟືອງ ສ້າງຄວາມເສຍຫາຍ ແລະ ເປັນມົນລະພິດນີ້ເດ້ ທາງອາກາດ ເຂົ້າໃຈບໍ່? ຄືຄວັນ ວັນນະ ຕອນນີ້ມັນມີຝຸ່ນ PM ແມ່ນບໍ່ ບໍ່ກີ່ມື້ທີ່ຜ່ານມາແຫຼະ ເຂົາເລີຍບໍ່ໃຫ້ຈູດເນາະ ຈູດຕໍເຟືອງ ຈູດໄຮ່ ຈູດອີ່ຫຍັງກໍແລ້ວແຕ່ແຫຼະ ທີ່ວ່າຈູດທີ່ມັນກໍ່ໃຫ້ເກີດຄວັນເນາະ ຂຶ້ນໄປເທິງຟ້າ ມັນເຮັດໃຫ້ອາກາດນີ້ມັນບໍລິສຸດ ເຮົາສູດດົມເຂົ້າໄປນີ້ນະ ອາດຈະສ່ຽງເປັນໂລກລະບົບທາງເດີນຫາຍໃຈ ມີໂລກຫຍັງແດ່ ຫອບຫືດ ຫຼືວ່າເປັນປອດເປັນຫຍັງນີ້ແຫຼະ ນີ້ແຫຼະຄືລະບົບທາງເດີນຫາຍໃຈທີ່ເຂົາເອີ້ນກັນເນາະ. ອັນນີ້ກໍຊິຝາກເດີ ຝາກເຖິງມະນຸດຖ້ຳເນາະ ບໍ່ແມ່ນວ່າຊິເຫັນຝຸ່ນຫຼາຍໆ ແລ້ວໄປຈູດໃບໄມ້ເພີ່ມອີກໄດ໋ ມັນບໍ່ແມ່ນ ຢ່າໄປເຮັດເນາະ ຢ່າໄປເຮັດ. ເຫັນບໍ່ ເຂົາເຮັດບົດບັນທຶກປັບໃໝເນາະ ເຂົາບໍ່ໃຫ້ຈູດນີ້ ທາງເມືອງສີໂຄດນີ້ ເຫັນບໍ່ ນີ້ຄືທາງເພຈເນາະ ລາວພັດທະນາ ເຂົາໄດ້ລົງໄວ້ ໄປຫາອ່ານຂ່າວ ແລ້ວກໍໄປຫາກິນອີ່ຫຍັງແດ່ທີ່ວ່າມັນບຳລຸງຄວາມຄິດ ຫຼືວ່າບຳລຸງສະໝອງເຮົາເນາະ ໃຫ້ມັນແບບວ່າ ຍຸກນີ້ມັນກໍເປັນຍຸກທີ່ແບບວ່າ ຈັກຊິວ່າຈັ່ງໃດພີ່ນ້ອງເນາະ ມັນ 4G 5G ແລ້ວ ຄິດເບິ່ງວ່າເຂົາສູ້ລົບກັນຊຸມື້ນີ້ ເຂົາຍັງບໍ່ຖືອັນອາວຸດແລ່ນໃສ່ກັນ ເຂົາຍັງຍິງຂ້າມປະເທດໄປຫາກັນ ໃຫ້ເຈົ້າຄິດເອົາຈັ່ງຊັ້ນເນາະ. ຄືຝຸ່ນ PM ນີ້ເດີ ຂ້ອຍຊິບອກເຈົ້າ ໃນປະເທດໄທກໍມີເນາະ ບາງມື້ນີ້ມັນມີຄວັນແມ່ນບໍ່ ຄວັນທີ່ມັນມືດນີ້ ເຂົາເອີ້ນວ່າຝຸ່ນ PM ແລະອາກາດ ເຂົາເອີ້ນວ່າອາກາດ ຫຼືວ່າເຮົາສູດດົມເຂົ້າໄປນີ້ ມັນບໍ່ມີຜົນດີກັບຮ່າງກາຍເຮົາ ມັນເປັນອາກາດ ມັນເປັນພິດ. ຄັນຊິເວົ້າໃຫ້ງ່າຍໆ ບ້ານເຮົາເວົ້າໃຫ້ເຂົ້າໃຈກໍມັນເປັນພິດຫັ້ນນະ ເຈົ້າເຂົ້າໃຈບໍ່? ແລະເຂົາເຈົ້າກໍຊິໃສ່ແມສອັດປາກ ໃສ່ຜ້າອັດປາກ ເພື່ອກອງອາກາດ ບໍ່ໃຫ້ອາກາດໂຕນັ້ນນະເຂົ້າໄປໃນປອດຫຍັງເຮົາຈັ່ງຊີ້ຫັ້ນນະ ເຂົ້າໃຈບໍ່ມະນຸດຖ້ຳ? ອັນນີ້ຊິອະທິບາຍໃຫ້ຟັງເດີ. ສິ່ງທີ່ເອື້ອຍລາວແນະນຳ ຫຼືສິ່ງທີ່ເອື້ອຍລາວນຳສະເໜີນະ ຄືມັນເປັນເລື່ອງດີ ເຈົ້າເຂົ້າໃຈບໍ່? ມັນດີແລ້ວທີ່ລາວອອກມາເຕືອນ. ຍົກຕົວຢ່າງຢ່າງເຊັ່ນວ່າ ປະເທດໄທມີຕວດເຈີເດັກຄົນໜຶ່ງທີ່ມີໂລກທາງເດີນ ຫຍັງເກີດ ມີລະບົບຂ້າງໃນ ທາງປອດທາງຫຍັງນີ້ ມັນຕິດເຊື້ອໂລກນີ້ ຄືສິ່ງທີ່ລາວນຳສະເໜີນະ ມັນດີ ແລ້ວກໍເຕືອນໄພພີ່ນ້ອງຄົນລາວເຮົານະ ໃຫ້ໃສ່ໜ້າກາກປິດປາກ ຢ່າວ່າລາວການກໍ່ຄວາມວຸ່ນວາຍ ມັນບໍ່ແມ່ນ. ເຈົ້າຕ້ອງເຂົ້າໃຈ ເຈົ້າຕ້ອງຟັງຄລິບ ແລ້ວກໍເອົາຄວາມເປັນຈິງເນາະ ເອົາຄວາມເປັນຈິງ ໃຫ້ເຈົ້າເຫັນນະ ມັນເປັນຝຸ່ນນະ ເປັນລະອອງນະ ເດືອນ 4 ເດືອນ 5 ນະ ແດດຮ້ອນໆ ເປັນຫຍັງຄືມີຝຸ່ນ? ມັນບໍ່ແມ່ນວ່າໝອກລົງຍາມແລ້ງ ໝອກລົງຍາມຮ້ອນນະ ເອີ້ນວ່າຝຸ່ນ PM ມັນອັນຕະລາຍ. ເຈົ້າຄວນຮູ້ເນາະ ມັນບໍ່ແມ່ນວ່າລະດູໜາວມັນຈັ່ງໄດ້ມີຄວັນ ຫຼືວ່າມີໝອກລົງ. ໂອ້ ເນາະ ພີ່ນ້ອງເອີຍເນາະ ຢູ່ແຕ່ໃນຖ້ຳ ຢູ່ແຕ່ໃນປ່າ ຢູ່ແຕ່ໃນພູເຂົາ ຢູ່ແຕ່ໃນຮູ ຍາກ ຍາກແບບຊີ້ ຍາກເນາະ ຍາກ ຍາກເນາະ. ນີ້ແຫຼະ ຝາກຄລິບນີ້ ຝາກແຊຄລິບນີ້ເດີພີ່ນ້ອງເດີ ແຊໄປຮອດມະນຸດຖ້ຳ ຄົນລາວບ້ານເຮົາເນາະ. ຄລິບນີ້ກໍພິເສດແດ່ ພີ່ນ້ອງຝັ່ງໄທເອີຍ ບ່າວເຕີພົນກໍຢາກບອກເຂົາເຈົ້າເນາະ ຢາກເຕືອນສະຕິເຂົາເຈົ້າ ຢາກບອກຄວາມຮູ້ເລັກໆນ້ອຍໆ. ບ່າວເຕີພົນກໍບໍ່ໄດ້ຮຽນສູງດອກພີ່ນ້ອງເນາະ ບໍ່ໄດ້ມີຄວາມຮູ້ອີ່ຫຍັງດອກ ແຕ່ວ່າເຮົາຢູ່ໃນໂລກໃບນີ້ ເຮົາກໍຮຽນຮູ້ໄດ້ແມ່ນບໍ່ພີ່ນ້ອງ? ເຮົາຮູ້ຈັກວ່າຝຸ່ນ PM ມັນຄືຫຍັງເນາະ ຝຸ່ນທີ່ມັນແບບວ່າ ມັນບໍ່ໄດ້ເກີດແຕ່ລາວແຕ່ໄທ ມັນເກີດຫຼາຍໆປະເທດເນາະ. ຄືເຈົ້າງ່າຍໆ ເອົາງ່າຍໆເລີຍເນາະ ເປັນຫຍັງເພິ່ນຈຶ່ງຮ່ວມມືກັນທັງລາວທັງໄທ? ອັນນີ້ຊິເວົ້າເປັນກາງຊະ ເພິ່ນບໍ່ໃຫ້ຈູດປ່າຈູດຫຍັງ ເພື່ອບໍ່ໃຫ້ເກີດມົນລະພິດແບບຊີ້ແຫຼະ ເຫັນບໍ່? ຜູ້ໃຫຍ່ບ້ານເມືອງເພິ່ນເຮັດບົດບັນທຶກສັນຍາກັນຄັກແນ່ເນາະ. ເຈົ້າເຄີຍເຫັນເຄີຍເບິ່ງຂ່າວຢູ່ບໍ່? ນີ້ແຫຼະ ມັນບໍ່ໃຫ້ເກີດຝຸ່ນມົນລະຄ່າອາກາດທີ່ມັນເປັນພິດນີ້ແຫຼະ ບໍ່ໃຫ້ເກີດຄວັນເກີດໝອກນີ້ແຫຼະເນາະ. ເພາະວ່າທຸກມື້ນີ້ໂລກເຮົານີ້ມັນເລີ່ມຊິບໍ່ໄຫວແລ້ວເນາະ ມັນມີແຕ່ການເຜົາໄໝ້ ການເຜົາຜານເນາະ. ແລະ ຂ້ອຍກໍເຄີຍໄປຢູ່ນະຄອນຫຼວງວຽງຈັນນີ້ ນະຄອນຫຼວງວຽງຈັນນີ້ເຂົາບໍ່ໃຫ້ຈູດຂີ້ເຫຍື້ອ ບໍ່ໃຫ້ຈູດໃບໝອກໃບໄມ້ເດ້ເນາະ ເຂົາຫ້າມໄດ໋. ອັນນີ້ຂ້ອຍກໍຮູ້ຄືກັນ ແຕ່ວ່າເຈົ້າເນາະ ທີ່ມາຄອມເມັນແບບນີ້ນະ ເຈົ້າໄປຢູ່ຊົນໃດແຈໃດເນາະ ຂອງໂລກໃບນີ້? ຂ້ອຍຖາມເຈົ້າແດ່ເນາະ ເຈົ້າຢູ່ແຈໃດຂອງປະເທດລາວເນາະ? ເນາະ ຮູ້ຈັກແດ່ວ່າຝຸ່ນ PM ມັນຄືຫຍັງ? PM ນະ ມັນຄືຄວັນທີ່ເປັນພິດ ມັນບໍ່ແມ່ນໝອກ ເຂົ້າໃຈບໍ່? ມັນບໍ່ແມ່ນໝອກທີ່ວ່າຍາມໜາວໆ ອາກາດໜາວໆ ແລ້ວໝອກລົງ ມັນບໍ່ແມ່ນຈັ່ງຊັ້ນ. ເຈົ້າສູດດົມເຂົ້າໄປຫຼາຍໆນະ ຮ່າງກາຍເຈົ້າຂ້າງໃນເຈົ້າມັນຊິພັງຊິເພ ມັນບໍ່ດີກັບປອດເຈົ້າເນາະ. ຝາກລູກຝາກຫຼານ ບອກລາວແດ່ເດີ ບອກລາວແດ່ວ່າຝຸ່ນ PM ມັນຄືຫຍັງ ສອນລາວແດ່ເນາະ. ເຮັດຈັ່ງໃດກໍເກີດມາເປັນຄົນຊາດດຽວແລ້ວ ກະບອກເພິ່ນແດ່ເນາະ ເພິ່ນຊິໄດ້ຮູ້ຈັກ ກ່ອນທີ່ເພິ່ນຊິໄປສູ່ໂລກໃໝ່ເນາະ. ອັນນີ້ກໍຝາກແດ່ເດີພີ່ນ້ອງເດີ. ຄລິບນີ້ກໍທຸກຄົນຄິດເຫັນຍັງໄງເນາະພີ່ນ້ອງ ທັງລາວທັງໄທເຮົາ ກໍຝາກທຸກຄົນຄອມເມັນກັນເຂົ້າມາພີ່ນ້ອງ. ສຳບາຍດີ ສະຫວັດດີຄັບ.